ບໍ່ມີໂຕມັນຕິ? ບໍ່ມີແລ້ວ. ຊຸດເຈົ້ານີ້ຄືໄປແບບເລາະຫ້າງນີ້ນະ. ໄປອາບນ້ຳຢູ່. ໜາວບໍ່? ເອີຍ ອ້າວ ໄປແລ້ວ. ສະບາຍດີ ສະບາຍດີທຸກຄົນ ແລະ ຕອນນີ້ອາລິສາກໍຢູ່ທີ່ຖ້ຳກອງລໍເນາະ. ມື້ນີ້ກໍຄືເປັນມື້ຄັ້ງແລກເລີຍທີ່ເຮົາຈະໄປແລ້ວບໍ່ພໍເນາະທຸກຄົນ ເຮົາຈະຂີ່ເຮືອລອດຖ້ຳໄປອີກ ແລ້ວມັນຈະມີອີກເບື້ອງໜຶ່ງ ເປັນບ້ານອີກບ້ານໜຶ່ງນະທຸກຄົນ ແຕ່ວ່າບໍ່ຮູ້ວ່າມັນຈະເປັນຈັ່ງໃດ ພາທຸກຄົນເນາະໄປເບິ່ງ ເປັນຄັ້ງແລກຂອງອາລິສາເລີຍ. ຕອນນີ້ເຮົາກະ ມັນເປັນສະຖານທີ່ທ່ອງທ່ຽວບ່ອນໜຶ່ງເລີຍສຳລັບຢູ່ລາວ ແລ້ວກະບ່ອນນີ້ຄືຄົນໄທ ແລ້ວກະຝຣັ່ງຕ່າງປະເທດກໍມາຫຼາຍ. ຕອນນີ້ກະມາເປັນທົວອີ່ຫຍັງຄື ນີ້ທຸກຄົນ ຂ້າງຫຼັງຂອງເຮົາຄືຈະເປັນຖ້ຳ ເຮົາຈະລົງໄປ ແຕ່ວ່າເຮົາຫັ້ນບໍ່ໄດ້ມາເປັນທົວນະທຸກຄົນ ເຮົາມາກັບອ້າຍ ລາວເປັນນ້ອງຂອງເອື້ອຍຕາທີ່ວ່າເຮົາໄປພັກຣີສອດ. ເຮົາຕ້ອງໄດ້ຂ້າມໄປຫັ້ນຕິ? ເຮົາຂີ່ເຮືອນີ້ເລີຍ. ຍ່າງໄປກ່ອນ. ອໍ ມີເຮືອຕ່າງຫາກຢູ່ຫັ້ນເນາະ. ເຮີ້ຍ ຕື່ນເຕັ້ນ ແລະ ທຸກຄົນແບບໃນຖ້ຳນະມັນຈະເຢັນແຮງ. ຢູ່ນອກນີ້ຕອນນີ້ເຮົານີ້ຮ້ອນ ແຕ່ວ່າລົງໄປໃນຖ້ຳມັນເຢັນ. ນີ້ເຮົາຕ້ອງຜ່ານຂ້າມສະພານຕົວນັ້ນໄປ ໄປໃນນີ້. ທຳມະດາເຂົາເຈົ້າກໍຊິມາເປັນແບບກຸ່ມ ຫຼືວ່າມາເປັນແບບ ກຸ່ມແບບນັ້ນເນາະ ນັ້ນຫຼາຍໆຄົນ. ໂອ້ ຝຣັ່ງອາບແດດ. ແມ່ນ ເພາະວ່າຢູ່ປະເທດເຂົາເຈົ້າຫັ້ນມັນໜາວ ແລ້ວແບບບໍ່ຄ່ອຍໄດ້ມີແດດອີ່ຫຍັງຫຼາຍນະ ມີກໍແບບບໍ່ຮ້ອນປານໃດນະ. ແຕ່ວ່າຢູ່ນີ້ຫັ້ນຮ້ອນ ສຳລັບຄົນລາວມັນຮ້ອນແຮງ. ນີ້ທຸກຄົນ ນີ້ຈະເປັນຂົວສະພານ. ວ້າຍ ມາເບິ່ງນະ ເຫັນປາແບບ ອືຫື ປາຫຼາຍເນາະ ໃສເຫັນປາເລີຍທຸກຄົນ ປາຫຼາຍໆ. ອ່ະ ເດ້ທຸກຄົນ ປາມັນໃສແບບ ເຫັນຊັດເຈນເລີຍ ປາບັກຫຼາຍ ປາ. ຢູ່ໃນແຮງຫຼາຍເນາະ ແບບນ້ຳມັນໃສ ເຫັນປາ. ອັນນີ້ແຄ່ນ້ຳຈິ້ມນະຈ໊ະ ຍັງຊິມີທາງໃນອີກ. ປາ ໂຕປາໂຄດຫຼາຍ. ໄປ ຍ່າງເຂົ້າໄປໃນກັນ. ອັນນີ້ກໍຄືໄກນຳທ່ຽວຂອງເຮົາ. ສະບາຍດີ. ສະບາຍດີ. ອ້າຍຊື່ວ່າຈັ່ງໃດ? ໄຊຍາ. ໄຊຍາ. ໂດຍ. ເອີ ໄຊຍາ. ປົກກະຕິອ້າຍເປັນຄົນຂັບເຮືອສົ່ງແຂກຢູ່ແລ້ວແມ່ນບໍ່? ແມ່ນລະ. ໂອ້ ແຂກຫຼາຍບໍ່? ຊ່ວງນີ້ຫຼາຍຢູ່ ແຕ່ວ່າໜ້າຝົນມັນຊິບໍ່ຫຼາຍ. ຊ່ວງໃດຄົນຫຼາຍທີ່ສຸດ? ຊ່ວງເດືອນ 3. ເດືອນ 3 ກໍຄືແບບແຂກມາແບບບໍ່ຢຸດບໍ່ຢ່ອນເລີຍເນາະ. ແມ່ນລະ ບາງມື້ກໍໄດ້ໄປສອງສາມຖ້ຽວກໍມີ. ອໍ ເຮົາໄປຮອບໜຶ່ງນີ້ຈັກຊົ່ວໂມງ? ໃຊ້ເວລາຢູ່ 2 ຊົ່ວໂມງ. 2 ຊົ່ວໂມງໃນການໄປຂີ່ຮອດຝັ່ງນັ້ນພຸ້ນຫວາ? ແມ່ນລະ. ອໍ ແຕ່ວ່າລະຫວ່າງທາງກໍຄືມີ ບ່ອນແວະ ວິວອີ່ຫຍັງ ອອກໄປຮອດຝັ່ງນັ້ນແຮງວິວແຮງງາມ. ເອີ ອັນນີ້ອ້າຍເປັນຄົນແບບເຈົ້າຖິ່ນຢູ່ນີ້ເລີຍແມ່ນບໍ່? ແມ່ນລະ. ບ້ານເກີດເມືອງນອນຢູ່ນີ້ເລີຍ. ດຽວມື້ນີ້ເຮົາຈະໃຫ້ເພິ່ນພາທ່ຽວເນາະ ເພາະວ່າເຮົາກໍຍັງບໍ່ເຄີຍມາຈັກເທື່ອ ເກີດມາຄັ້ງແລກກໍມາເທື່ອດຽວນີ້ແຫຼະ. ອຸ້ຍ ມາຮອດນີ້ກໍເຢັນແລ້ວເດນີ້. ເຂົ້າໄປໃນແຮງເຢັນ. ດຽວເປີດແອພຸ້ນລະຢູ່ໃນ. ອາກາດ ເລີດແຮງບ່ອນນີ້ ນ້ຳຂຽວແບບໂຄດງາມ. ແຕ່ຢູ່ນີ້ເຂົາເຈົ້າບໍ່ໃຫ້ຫາປາຕິ? ແມ່ນລະ. ສະຫງວນເນາະ. ສະຫງວນ ຄືວ່າແບບອະນຸລັກໄວ້ ຄືແບບອຸດົມສົມບູນແຮງ ປ່າໄມ້ ແລ້ວກະເປັນປ່າໃນນ້ຳບໍ່ຫຍັງຊີ້. ແລ້ວເຮົາກໍມາກັບຢູທູບເບີໜ້າໃໝ່ນະທຸກຄົນ. ນີ້ ຢູທູບເບີໜ້າໃໝ່. ເອົາແນະນຳໂຕແດ່ ແນະນຳຊ່ອງຕົວເອງໄດ້ໄໝ? ຊ່ອງຫວາ? ແມ່ນ. ບ່າວຊາຍ. ດຽວ ຍັງບໍ່ມີຜູ້ຕິດຕາມເລີຍນະ. ເຈົ້າຊິຕັ້ງຊື່ຊ່ອງຕົວເອງວ່າບ່າວຊາຍແທ້ຫວາ? ແທ້ແຫຼະ. ຝາກໄປຕິດຕາມຂ້ອຍແດ່ ຂ້ອຍກຳລັງຊິລົງຄລິບໃໝ່. ຊິຂຽນຊື່ຊ່ອງວ່າຫຍັງເກາະ? ບ່າວຊາຍ ເປັນພາສາໄທ. ບ່າວຊາຍເດີທຸກຄົນ. ດຽວຖ້າເບິ່ງເພິ່ນເນາະທຸກຄົນ ເພາະວ່າລາວກໍເປັນຢູທູບເບີໃໝ່ ເພິ່ນຢາກລອງສ້າງຢູທູບເບິ່ງ. ຝາກທຸກຄົນໄປຕິດຕາມລາວແດ່ເດີ. ຊິລົງຄລິບກ່ຽວກັບຫຍັງ? ທ່ອງທ່ຽວຈ້ະ. ທ່ອງທ່ຽວ. ທ່ອງທ່ຽວ ແລ້ວກໍຊີວິດປະຈຳວັນເນາະ. ທົ່ວໄປເລີຍແມ່ນບໍ່? ທົ່ວໄປ. ຕອນນີ້ເຮົາເຂົ້າ ຫຼັກໆກໍໜ້າຈະທ່ອງທ່ຽວ. ຕອນນີ້ເຮົາກໍເຂົ້າມາທີ່ ນີ້ທາງລົງຖ້ຳແລ້ວ. ເຮີ້ຍ ໂອ້ ມືດອະ ມືດເບິດເລີຍໝ່ອງນັ້ນ. ຕ້ອງໃສ່ຊູຊີບແມ່ນບໍ່ອ້າຍ? ຖ້າບໍ່ຢາກໃສ່ກໍບໍ່ເປັນຫຍັງ. ບໍ່ໃສ່ກໍໄດ້ເນາະ. ບໍ່ໃສ່ກໍໄດ້. ໂອເຄ. ເພາະວ່ານ້ຳບໍ່ໄດ້ເລິກຫຼາຍ. ອໍ. ໄປກໍຄ່ອຍບໍ່ໃສ່ກໍໄດ້. ເຮົາມາກັບຜູ້ຊ່ຽວຊານ ເຮົາບໍ່ຕ້ອງຢ້ານ. ວ້າ ຄັກເວີຍ. ນີ້ ທຸກຄົນຕ້ອງໄດ້ໃສ່ເນາະ. ຕ້ອງໄດ້ມີທຸກຄົນ. ຕ້ອງໄດ້ໃສ່ໂຄມ. ໄປທຸກຄົນ ເຮົາກຳລັງຊິຍ່າງ ທັດສະຍາເປັນຈັ່ງໃດເນາະ? ຫຼາຍແຮງ. ມີເຮືອໂຄດຫຼາຍເລີຍທຸກຄົນ ແບບແຂກເຂົາເຈົ້າໂຄດຫຼາຍ. ສະຍາ ພິສະຍາຢູ່ນະ. ເອົ້າ ເອົາສະຍານີ້ ນີ້ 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 ບໍ່ແມ່ນ ຫັ້ນແຫຼະ ພຸ້ນ ບໍ່ນະ ນີ້ນະ ບ້າບໍ່? ໂອ້ຍ ເລີຍບໍ່ຮູ້ພຸ້ນນະ. ປ້າ ເຮືອໂຄດຫຼາຍເລີຍ. ໂອ້ ນ້ຳໂຄດເຢັນ. ລຳນີ້ໄວ້. ສູ້ຊີວິດເອງ. ນັ່ງຢູ່ໃສ? ນີ້ແຫຼະ ນ້ອງນັ່ງນີ້ ນັ່ງຫັ້ນກໍໄດ້. ເຫັນໄໝ? ຕອນນີ້ເຮືອກຳລັງຈະອອກ. ນີ້ ອັນນີ້ຄົນຂັບເຮືອ. ໂອ້ ທຸກຄົນ ດຽວຈະມາເບິ່ງນຳກັນວ່າ ມັນຈະຄຸ້ມກັບການທີ່ເຮົາມາບໍ່. ດຽວຈະມາໃຫ້ FC ເບິ່ງເນາະວ່າ ຖ້າມັນຄັກ FC ກັບມາຕາມໄດ້ ດຽວຈະຖິ້ມຊ່ອງທາງໃນການອັນນັ້ນໃຫ້. ນີ້ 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 ໂອ້ ຫຼັງຈາກທີ່ເຮົາເຂົ້າຖ້ຳມາເນາະ ເຂົາເຈົ້າກໍຄືຊ່ຽວຊານໃນເລື່ອງການແບບຂັບເຮືອແລ້ວ. ໂອ້ຍ ໂຄດເຢັນນະ ເຢັນແຮງທຸກຄົນ ເຢັນ. ເປັນການຂີ່ເຮືອໃນຖ້ຳຄັ້ງແລກເລີຍ. ໃຫ້ເບິ່ງບັນຍາກາດຮອບໆ. ເຮົາຮອດ ອັນນີ້ເອີ້ນວ່າຮອດໃສ? ຈຸດທີໜຶ່ງ ຈຸດທີໜຶ່ງນະຈ໊ະ. ຍັງຕ້ອງຍ່າງຂຶ້ນໄປອີກ ຊັ້ນຢູ່ເທິງພຸ້ນ. ອຶບ ໄປ. ນີ້ຄືຈຸດຊົມວິວຈຸດທີໜຶ່ງເນາະທຸກຄົນ. ໄກ່ປະ ຮະ? ໄກ່ປະ ໄກ່ປະ. ອໍ ແບບສູ່ຈຸດທີໜຶ່ງ ເຮົາຊົມແລ້ວກໍລົງໄປ. ແມ່ນ ແລ້ວເຮົາກໍຂີ່ໄປຕໍ່ຈົນກວ່າ ແລ້ວຕົວນີ້ເຂົາເຈົ້າຫາກໍຄົ້ນພົບໃໝ່ ຫາກໍເປີດ ອັນນີ້ມັນມີຕົວນັ້ນ ຕົວເຫັນແລ້ວ. ໃຫ້ອ້າຍສັນຍາອະທິບາຍໃຫ້ຟັງແດ່ວ່າ ຕົວນີ້ມັນເອີ້ນວ່າຫຍັງ? ໂຖງທີໜຶ່ງ ໂຖງ ຈຸດຊົມວິວງາມ. ອ້າຍຈັບນີ້ມາ ຫີນຍົກຫີນຍ້ອຍ. ອ້າຍຈັບ. ມັນມີຫີນຍົກຫີນຍ້ອຍງາມ. ຈຸດທີໜຶ່ງເນາະນີ້ນະ. ແມ່ນລະ ແລ້ວກໍຍັງຂີ່ເຮືອໄປອີກ ແລ້ວມັນມີອີກຈຸດໜຶ່ງ ແຕ່ວ່າຕົວນັ້ນທີ່ເຈົ້າຊິໄດ້ຂຶ້ນໄປສອງຄົນ ຂ້ອຍຊິຂັບເຮືອໄປ. ອໍ ໄປຖ່າຍທາງໜ້າ. ແມ່ນລະ ແມ່ນລະ ນີ້ ເພາະວ່າຖ້ຳນີ້ມັນເລິກ 7 ຫຼັກເຄິ່ງ 7 ກິໂລເນາະ. ແມ່ນລະ ຈຶ່ງອອກໄປອີກຟາກໜຶ່ງ. ແມ່ນລະ ຍັງບໍ່ໄດ້ຮອດໂລຊ້ຳ. 500 ແມັດ ຫ່າງກັນ 500 ແມັດ ອີກອັນນ່າ 600 ອີກ 600 ເອີຍ ອີກ 6 ກິໂລບໍ? 6500 ເອີ 6500. ມື້ນີ້ເຮົາໄດ້ມາ 500 ແມັດລະ. ເປັນຈັ່ງໃດ? 500 ແມັດເຂົ້າມາ ກະ ເປັນຈັ່ງໃດຄວາມຮູ້ສຶກ? ກຳລັງແບບຊຶມຊັບຢູ່ ເພາະວ່າຫາກໍມາຄັ້ງແລກເນາະ ມັນກໍຊິເຫັນໂຕນີ້ ຄວາມງາມຂອງມັນທີ່ເຂົາເຈົ້າຢາກສື່ກໍໜ້າຈະເປັນຫີນຢູ່ໃນຖ້ຳນີ້. ໃຊ້ແອທຳມະຊາດ. ບອກເລີຍວ່າໃຜຢູ່ຖ້ຳນີ້ກໍຄືບໍ່ຮ້ອນ ແຕ່ວ່າຫິວ. ອອກກຳລັງກາຍເລີຍເດ້ນີ້. ຖ່າຍຮູບ ວ້າ ວິວແບບງາມ. ຍອມ ຍອມ ງາມແຮງ. ງາມນີ້ທຸກຄົນ ນີ້ຄືຈຸດຊົມວິວກ້ອນຫີນ ຫີນຢູ່ໃນຖ້ຳ ມັນເຫຼື້ອມວິບວັບວິບວັບ. ເພິ່ງໄດ້ 600 ເມດເອງ. ອໍ ອັນນັ້ນໂຄດງາມເລີຍ. ຕອນນີ້ອາລິສາກຳລັງຍ່າງຂຶ້ນໄປຈຸດຕໍ່ໄປເນາະທຸກຄົນ ແຕ່ວ່າອັນນີ້ໃຫ້ຍ່າງຂຶ້ນ ນີ້ທຸກຄົນ ຄືເຮົາຕ້ອງຍ່າງຂຶ້ນຕາມທາງນີ້ ເພື່ອໄປຟາກນັ້ນ ແລ້ວຄົນຂັບເຮືອກໍໄປຮັບຟາກນັ້ນເນາະ. ອາດຈະມືດແດ່ເດີທຸກຄົນ ອາດຈະແນມບໍ່ເຫັນ. ບາງຄົນກໍຊິຄິດວ່າ ເອີ ເປັນຫຍັງອາລິສາຄືໃສ່ຊຸດແບບນີ້ເນາະ ຄືເຮົາຕັ້ງໃຈຈະມາຖ່າຍຮູບ ບໍ່ໜ້າບາດ ບໍ່ດຣາມາເດີທຸກຄົນ. ນີ້ໆ ເຫັນແສງສະຫວ່າງແລ້ວ ນີ້ໆ ແຕ່ລະຈຸດ ແຕ່ລະຈຸດກໍຈະມີແບບແຫ່ ອຸ້ຍໆໆໆ ເອົ້າ ລາຍຕາ ຊຸດມາເຂົ້າຖ້ຳເຫຣີເນີ້ຍ? ຊຸດມາເຂົ້າຖ້ຳເຫຣີ? ເອີ ເຄີຍມີ ລະຫວ່າງທາງ ທີ່ຈິງມັນມີດອກໄຟດ້ວຍນີ້ ແຕ່ຄືມັນຄືບໍ່ເປີດວະ? ໂອ້ໂຫ. ອະໄລວະເນີ້ຍ? ຄືເຮົາມາແບບ ທຳອະໄລນີ້? ກໍ ໂອ້ໂຫ ຕາມ່ວນຢູ່ເດ້ ຜະຈົນໄພເນາະ. ໂອເຄ ດຽວໄປເຈີກັນບ່ອນທີ່ມີແສງເດີທຸກຄົນ. ງາມນີ້. ອັດສະຈັນ. ຊຸດເຈົ້ານີ້ຄືໄປແບບເລາະຫ້າງນີ້ນະ. ເມື່ອຍອະ. ເອົາ ເຮົາຍ່າງອ້ອມພຸ້ນຫວາ. ມັນຄືການອອກກຳລັງກາຍ. ຄິດວ່າມັນຊິເປັນແບບວ່າຂີ່ເຮືອໄປສຸດເລີຍຫັ້ນນະ ແບບໃໝ່ແບບ ສົມພໍແມ່ຈັນຈັ່ງບໍ່ມາເນາະ. ສົມພໍລາວວ່າຢາກພັກຜ່ອນນັ້ນ ຮູ້ລະ. ລາວເຄີຍມາແລ້ວ ເຮົາຍັງບໍ່ເຄີຍ ເຮົາກໍເລີຍຕ້ອງມາ. ຫີນຍົກຫີນຍ້ອຍຫຼາຍ. ນີ້ ຕອນນີ້ກໍຄືເຮົາຮອດແລ້ວ ຮອດຈຸດໝາຍປາຍທາງແລ້ວເນາະ. ຂີ່ມາກໍດົນເຕີບ ບັນຍາກາດກໍດີໆ ທຸກຄົນ ຕອນຂີ່ມາແບບເຢັນດີ. ອັນນີ້ຄືເຂົາເຈົ້າດຶງເຮືອໄປຟາກນັ້ນຫວາ? ທາງທີ່ຜ່ານມາ ທາງທີ່ຜ່ານມານັ້ນ ອໍ ຕ້ອງໄດ້ລາກເຮືອຂຶ້ນໄປຕໍ່ພຸ້ນອີກເນາະ. ນີ້ເບິ່ງ ໂອເຄ ບັດນີ້ ສະບຽງຂອງເຮົາ. ທຸກຄົນເບິ່ງ ນ້ຳໄຫຼແຮງຕ້ານ. ໃຜທີ່ໃສ່ເກີບແບບຜ້າໃບມາຕ້ອງໄດ້ປ່ຽນເດີທຸກຄົນ ເພາະວ່າມັນເປັນນ້ຳໄຫຼແບບນີ້ເລີຍ. ນີ້ທຸກຄົນ ອູ້ ມີຄວາມສາມັກຄີກັນແຮງ. ດຽວເຮົາຈະໄປອີກຟາກໜຶ່ງນະທຸກຄົນ ເອີ້ນວ່ານາຫຍັງ ອາສາຍ ນາຕາດຫວາ? ນາຕານຕິ ນາຕານ ນາຕານນະທຸກຄົນ. ນີ້ທຸກຄົນ ຄືອ້າຍຊາຍກະລົງໄປເຮັດນຳເຂົາເຈົ້າເນາະ ໄປຍູ້ເຮືອ ຊູເຮືອຊ່ວຍ. ໄປ ໜັກບໍ່? ຮະ? ໜັກບໍ່? ໜັກຢູ່. ຫຼັງຈາກທີ່ເຮົາຍູ້ເຮືອຂຶ້ນແລ້ວ ກໍຈະຂ້າມມາຍ່າງໄປຫາເຮືອ. ມາມື້ນີ້ຫຼາຍຄົນແຮງ ຄັກເວີຍ ແບບເຢັນ. ຜູ້ ຕໍ່ໄປກໍຄືການຂີ່ເຮືອອອກຈາກຖ້ຳ ເພາະວ່າມັນຕ້ອງໄດ້ດຶງເຮືອຂຶ້ນ ຍູ້ເຮືອ. ທຸກຄົນອາດຈະບໍ່ເຫັນໜ້າລິສາ ດຽວຈະເປີດແຟລຊນະ. ໄປ ດຽວຈະນັ່ງຂ້າງໜ້າເພື່ອຈະເຫັນພາບ. ໄປທຸກຄົນ ກຽມອອກຈາກຖ້ຳກັນເລີຍ. ໄປກັນຕໍ່. ມີແບບ ມີໄຟຢູ່ຫວາ? ໄປກັນຕໍ່ຈ້າ ຈະຮອດ ເຮົາຈະເຈີແສງສະຫວ່າງແລ້ວ. ນີ້ ອອກຈາກຖ້ຳແລ້ວ. ວ້າວ ແບບມີຊີວິດລອດຢູ່ ຍັງມີຊີວິດລອດຢູ່. ອອກມາແລ້ວກໍອີກຂົ້ວໜຶ່ງເລີຍ ຄືແບບອອກຈາກ ອອກອຸໂມງມາ. ວ້າວ ໂອ້ໂຫ ໂຄດສູງເລີຍ. ຣີສອດບໍ ໝູ່ບ້ານບໍ? ເຮືອຫຼາຍ ຄົນໜ້າຈະມາທ່ຽວຫຼາຍເນາະ. ນີ້ວ່າຣີສອດ. ຮອດແລ້ວ ຮອດຝັ່ງແລ້ວທຸກຄົນ. ຝັ່ງນີ້ກໍຈະເປັນບ່ອນລົງຂອງຝັ່ງນັ້ນ ຄືຝັ່ງນີ້ໄປຫາຝັ່ງນັ້ນ. ແບບຣີສອດເລີຍ. ບ່ອນຢູ່ເທິງນີ້ມີສະຖານທີ່ຂາຍເຄື່ອງ. M150 ຖ້າເຮົາກິນສອງປ່ອງຈະເປັນ M300 ແມ່ນບໍ່? ແມ່ນບໍ່? ຖ້າເຮົາກິນສອງປ່ອງເປັນ M300 ເດ້. ຖືກຕ້ອງ. ບໍ່ທັນໄດ້ກິນ. ໄປ ຂຶ້ນຝັ່ງກັນ. ເປັນແນວໃດ? ຄັກ ແຕ່ວ່າກໍແອບແບບຕາຢ້ານ. ເອີເນາະ ເປັນຕາຢ້ານ. ຖ້ຳກອງລໍກໍທີ່ໄປທີ່ມາ ມັນກໍມີແຕ່ເຂົາເຈົ້າເຫັນອັນເປັດນີ້ໄຫຼນ້ຳລົງໄປ ເຂົາເຈົ້າເລີຍນຳຂຶ້ນມາເບິ່ງ. ນຳມາເບິ່ງແລ້ວມີໄທບ້ານໄທເມືອງຢູ່ທາງພີ້ ກໍເລີຍພາກັນໄຕ່ກະບອງຂຶ້ນມາຫາສູ່ກັນ ຫາພີ່ຫານ້ອງທາງພີ້ເລີຍນະ. ເລີຍຕໍ່ມາເຊັ່ນລູກເຊັ່ນຫຼານເລີຍ. ກໍຄືວ່າມາຕັ້ງແຕ່ອັນເມືອງຄູນຄຳ ອັນຊອດມາຫາເມືອງນາກາຍ ຖືກບໍ່? ແຕ່ວ່າໄປມາຫາສູ່ກັນທາງນີ້. ແຕ່ສະໄໝກ່ອນມັນບໍ່ທັນມີເມືອງຄູນຄຳນະ. ແຕ່ກີ້ເປັນເມືອງເອີ້ນວ່າຫຍັງ? ມັນເປັນເມືອງຫີນບູນ ແຂວງຄຳມ່ວນ. ແຕ່ສະໄໝກ່ອນນະ. ແຕ່ເພິ່ນຫາກໍມາປ່ຽນຊື່. ຫາສະມາປ່ຽນຊື່ອັນເປີດຖ້ຳກອງລໍນີ້ນະ. ອໍ ຫາກໍມາ ເປີດຖ້ຳກອງລໍໃໝ່ ປ່ຽນຕອນເປີດ 2022 ນີ້ນະ ເປີດຕົວນີ້ລະ ກໍມັນຕິດຕໍ່ມາເຊັ່ນລູກເຊັ່ນຫຼານ ເລີຍພາດຽວມາ. ແລ້ວເພິ່ນເປີດເປັນສະຖານທີ່ທ່ອງທ່ຽວນີ້ດົນແລ້ວບໍ່? ດົນແລ້ວບໍ່? ແຕ່ປີ 2002 ເນາະ ສະຍາເນາະ. 2002. ປີທີ່ເຮົາເກີດ. ອ້າຍສະຍາຈັກປີຕອນນັ້ນ? ໂອ້ຍ ປະມານຢູ່ 3 ປີ 3-4 ປີ. ລະມຸງນີ້ລະ ສະຍາກໍດີ ເພາະອ້າຍກໍຍັງບໍ່ທັນໄດ້ມາແລ່ນເຮືອໄດ໋. ເປີດອັນນີ້ ສະໄໝແຕ່ກີ້ອັນເຂົາເຈົ້າແມ່ນໃຜທີ່ເປັນຄົນຂັບເຮືອຈັ່ງຊີ້ນະ? ເຂົາເຈົ້າຍັງຢູ່ຢູ່ບໍ່? ສະໄໝແຕ່ກີ້ລະພາຍເຮືອ ພາຍເອົາ. ພາຍໃຊ້ກະບອງ. ເຂົາພໍ່ເຖົ້າບັກສະຍານີ້ແຫຼະ. ເຂົາເຝົ້າເດືອເຝົ້າສໍ ເຂົາເຈົ້າທ່ຽວມາໄທເຮົາ ຜູ້ນ້ອຍໜຸ່ມຜົມດຳນີ້ກໍຜູ້ບໍ່ຮູ້ຈັກກະມາບໍ່ໄດ້ ກະເລີຍມາຮຽນມາ ເຂົາເຈົ້າຮຽນຫຼາຍເທື່ອຫຼາຍທີ ແລ້ວກະໄຕ່ໂຄມນີ້ແຫຼະເນາະ. ໂດຍ. ມັນມີແສງສະຫວ່າງຄັກ ກະບາດນີ້ຫ້ອຍໃຜກໍຮູ້ຈັກເນາະ ຮູ້ຖ້ຳນະ ໄປໄດ້ມາສະດວກສະບາຍເທົ່າຄູ່ມື້ດຽວນີ້ລະບໍ່? ມາສຳຫຼວດ ມາສຳຫຼວດ ໃຫ້ເຮົາກໍໃຫ້ໂຕກໍດີນະ. ຈຶ່ງມາເຮັດເປັນສະຖານີທ່ອງທ່ຽວເນາະ. ເປີດປີ 2002. ແຕ່ອ້າຍນີ້ມາຂັບເຮືອກໍ ໂອ້ ໄດ້ປະມານ 20 ປີນີ້ແຫຼະ ອ້າຍຂັບ. 20 ປີ. ປັດຈຸບັນອາຍຸເທົ່າໃດ? ໂອ້ 50 ປາຍ 55 ປີ. ຂັບຕັ້ງແຕ່ອາຍຸ 30 ເນາະ ປະມານ 30. ປະມານນັ້ນລະ. ແບບບໍ່ຮູ້ອັນວ່າມັນໜ້າຈະແບບລຸ້ນໄປສະຕະວັດກໍບໍ່ຮູ້ນະເນາະ. ມັນໜ້າຈະມີຢູ່ ສະຕະວັດກໍບໍ່ຮູ້. ມັນມີດົນແລ້ວ ແຕ່ວ່າ ມີດົນແລ້ວ ເຂົາເຈົ້າຫັ້ນມາສຳຫຼວດເປັນສະຖານທີ່ທ່ອງທ່ຽວແທ້ໆ ແລ້ວແມ່ນ 2002. ແມ່ນ. ເປີດເປັນທາງການເລີຍນະ ປີ 2002 ນະ. ຄົນຫຼາຍບໍ່ຕອນເປີດໃໝ່ໆ? ໂອ້ ຫຼາຍແລ້ວບໍ່? ເອົາວົງດົນຕີມາເປີດ ວົງດົນຕີມາແຕ່ຫຼັກ 20 ວົງດົນຕີຫວ່າງຫັ້ນກະມັນບໍ່ດັງຄືດຽວນີ້ ເຂົາເຈົ້າກໍໄດ້ ວົງດົນຕີຕາຍີ່ປຸ່ນເນາະ ມາເປີດ. ເປີດຢູ່ພຸ້ນຕິ? ເປີດຢູ່ໜ້າ ເປີດຢູ່ໜ້າຖ້ຳຕິ? ຕົກອັນນ່າ ປີທີສອງມາລະ ເອົາ ມີສະເກັມບໍ່? ອັນສາຍຝົນມາແຕ່ທາງທ່າແຂກພຸ້ນແຫຼະ ບາດນີ້ນະ. ໂອ້ຍ ມັນດັງດີເດ້ບາດນີ້ ເຕັ້ນລະວົງກັນຂະໜາດລະ ໃຫ້ກອງລໍກໍດີ. ໂອ້ ຄັກແລ້ວບໍ່ເຂົາເຈົ້າມາ? ໂດຍ ຂອບໃຈເດີ. ເອົາ ບໍ່ເປັນຫຍັງ. ໄປ ລະຢູ່ນີ້ມີຫຍັງແດ່ທີ່ເຂົາເຈົ້າເຮັດຢູ່ຝັ່ງນີ້ນະ ອ້າຍສາຍາ? ເພາະວ່າຢູ່ຫັ້ນກໍມີບ່ອນເຂົາເຈົ້າຕຳແພຕຳແຜ່ນຢູ່ຫັ້ນ. ອໍ ຂາຍພວກເຄື່ອງທີ່ລະນຶກ ຫັດຖະກຳ ຫັດຖະກຳເນາະ. ນັ້ນລະ ສີມືຄົນລາວ. ແລ້ວກໍເຄື່ອງຂອງຢູ່ຂອງກິນເຂົາເຈົ້າຂາຍນະ. ມັນກໍເປັນອ່າງເນາະ. ນັ້ນລະ ເພາະວ່າທາງຕົວນີ້ມາແຕ່ອັນຫົວພູນາກາຍ. ກໍຄືຟາກນີ້ຈະເປັນອັນນາກາຍແລ້ວ ເມືອງນາກາຍແລ້ວ. ນັ້ນລະ ເມືອງນາກາຍແລ້ວ. ຄັນມາແຕ່ນາກາຍແລ້ວຈະລົງທາງນີ້ໄປພຸ້ນແມ່ນບໍ່ ຫຼືວ່າບໍ່ໄດ້ລົງໄປພຸ້ນ ມີແຕ່ຂຶ້ນຢ່າງດຽວ? ນັ້ນລະ ເຂົາເຈົ້າຢາກຂີ່ລົດເຂົ້າມານີ້ກໍຂີ່ມາໄດ້ຄືກັນ. ແຕ່ວ່າລົງເຮືອບໍ່ໄດ້ຫວາ? ລົງເຮືອກໍໄດ້ ເພາະວ່າຢູ່ນີ້ກໍມີບ່ອນຂາຍປີ້ເຮືອໄປນີ້ ເພາະວ່າມັນເຊື່ອມດຽວກັບຕົວນັ້ນເລີຍ ຕົວນີ້. ຄັນເຮົາລົງຈາກນີ້ກັບໄປພຸ້ນໄດ້ທາງດຽວກັນບໍ່? ແມ່ນລະ ທາງດຽວກັນ ແຕ່ວ່າກໍໄດ້ກັບຂີ່ເຮືອກັບຂຶ້ນມານີ້ຄືເກົ່າ. ຄັກໆ. ເພາະວ່າເຂົາເຈົ້າກຳລັງເຮັດທາງດຳເດ້. ຣີສອດນີ້ມັນມີຫຍັງແດ່? ມີບ່ອນຖ່າຍຮູບ? ມີບ່ອນຖ່າຍຮູບ. ສະບາຍດີ. ຢູ່ນີ້ກໍຂາຍອາຫານເນາະ. ໂອ້ ມີອາຫານນຳຫວາ? ອັນນີ້ນ້ຳມັນເຮືອ. ຣີສອດຢູ່ເທິງພຸ້ນຫວາ? ໂອ້ ໂອເຄ ດຽວຊິເບິ່ງຊື້ນ້ຳກ່ອນ. ມີນ້ຳແຊ່ເຢັນເດີ ໝາກພ້າວແຊ່ເຢັນກໍມີ. ອໍ ຊັ້ນເອົານ້ຳໝາກພ້າວ ເອົານ້ຳໝາກພ້າວເນາະ ອ້າຍຊາຍ ອ້າຍຊາຍ ນ້ຳໝາກພ້າວເນາະ ເອົາສາມໜ່ວຍ ນ້ຳໝາກພ້າວສາມໜ່ວຍ ເອົາແບບເປັນໜ່ວຍເລີຍເດີ ມີບໍ່? ເຮົາຊິອັນ ຖ່າຍຮູບ ເຮົາຊິຖ່າຍຮູບ. ໂອເຄ ເຮົາຈະມານັ່ງພັກກັນກ່ອນ ແລ້ວຄ່ອຍໄປຣີສອດ. ຈັກໜ້ອຍຄ່ອຍໄປກໍໄດ້. ມື້ນີ້ເປັນນັກທ່ອງທ່ຽວນະ. ເປັນຈັ່ງໃດຊາຍ ມ່ວນບໍ່? ມ່ວນ ແຕ່ກໍແບບສຽວໆ ອັນຕອນເຂົ້າຖ້ຳອະ. ເປີດປະສົບການໃໝ່. ຕອນນີ້ເຮົາມານັ່ງພັກກິນນ້ຳມະພ້າວເນາະ. ອັນນີ້ແມ່ນອັນຮັງໂຕຮັງເຜິ້ງ ຄົນໃຫຍ່ມາກ. ນີ້ທຸກຄົນກໍຈະເອົາມາໂຊອັນນີ້ ໂຊໜ້າ. ໝາກບ້າ ນີ້ ໝາກບ້າ. ໝາກບ້າ. ເຄີຍຫຼິ້ນບໍ່ ຕອນຍັງນ້ອຍ? ໜ້າຈະບໍ່ເຄີຍເນາະ. ໂອ້ໂຫ ເດັກໃນເມືອງ ເບິ່ງຕອນຍັງນ້ອຍ ຕອນຍັງນ້ອຍສະໄໝນັ້ນຕິ. ອັນນີ້ເຄີຍຫຼິ້ນໃດ໋. ມັນເປັນໝາກນີ້ ກິນໄດ້ບໍ່? ບໍ່ ເອົາໄວ້ໂຊ. ໄດ້ ກິນໄດ້ ຈີ່ລະກິນໄດ້. ອໍ ຈີ່ຫວາ? ໝົກເນາະ. ໝົກ ເອີ ໝົກ ກິນໄດ້. ອັນນີ້ ອັນນີ້ແຫຼະ ຝັກມັນ. ຝັກມັນ. ອັນນີ້ອັນເປືອກມັນ ແລ້ວກໍໃນມັນເປັນຊີ້ແມ່ນບໍ່? ແມ່ນ. ອໍ ນີ້ຄົນເບິ່ງບັກໃຫຍ່ອັນ ລັງຕໍ່ຮ້າງ. ບໍ່ມີໂຕມັນຕິ? ບໍ່ມີແລ້ວ. ຕໍ່ຮ້າງ. ແມ່ຈັກຝາຫັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ຖ້າເຂົາເຈົ້າໄປຂາຍຄືຊິແບບ ຫຼາຍລ້ານໄດ໋ຫັ້ນ. ຂັ້ນຕອນທີ່ວ່າມັນມີອັນໂຕມັນນັ້ນນະ ຮ້ານເຂົາເຈົ້າຈະຕົບແຕ່ງອອກມາເປັນແບບ ມິນິມອລ. ມິນິມອລ. ລຽບງ່າຍ. ມີທໍ່ນ້ອຍບໍ່? ທໍ່ໃຫຍ່ຈັ່ງເບິດໄວ. ບໍ່ແມ່ນ ຈະໄປຖ່າຍຮູບໄງ. ບໍ່ເປັນໄລອະ ແຕ່ງທໍ່. ໄປທຸກຄົນ ດຽວເຮົາຈະໄປຣີສອດເນາະ ຫຼັງຈາກທີ່ວ່າເຮົາຍ່າງ ເອີຍ ເຮົາຍ່າງວ່າ ເຮົາຂີ່ເຮືອ ແລ້ວເຮົາກໍມາພັກກິນນ້ຳ ເມື່ອກີ້ກໍກິນນ້ຳໝາກພ້າວໄປເນາະ. ດຽວຊິໄປເບິ່ງຣີສອດວ່າມັນມີບ່ອນຖ່າຍຮູບງາມບໍ່. ແຕ່ວ່າຍ່າງອອກນີ້ຈະປະມານ 100 ແມັດ. ນີ້ກຳລັງເຮັດຂົວຕິ. ຄື ເຂົາເຈົ້າກຳລັງເຮັດຂົວ ແບບວ່າເທ. ຂົວ. ຕອນນີ້ກໍຄືເປັນເມືອງນາກາຍແລ້ວທຸກຄົນ. ຕົວນີ້ຕິ ແມ່ນບໍ່? ນັ້ນລະ. ອໍ ອອກມາກໍແມ່ນເລີຍ. ນີ້ມີບ່ອນທ່ຽວໃດອີກບໍ່ ຢູ່ກອງລໍ? ຢູ່ກອງລໍ ຢູ່ກອງລໍພຸ້ນກໍມີອີກ ຣີສອດຕົວໜຶ່ງ ທາງມັນມີທາງເຂົ້າ. ບ້ານນາກາຍນີ້ເດ້ ນາກາຍກໍມີແຕ່ຕົວນີ້ ແລ້ວກໍອອກໄປຫົວພູພຸ້ນ ນ້ຳເທີນພຸ້ນ. ແລະນີ້ຄືຣີສອດທີ່ເຮົາຈະເວົ້າເຖິງເມື່ອກີ້ນີ້ ນັ້ນກໍຄືຣີສອດນາຕານກອງລໍ. ອໍ ສ່ວນຫຼາຍກໍແຂກເຂົາເຈົ້າຢູ່ຟາກນັ້ນ ບາງທີເຂົາເຈົ້າກໍຂ້າມເຮືອມານອນຢູ່ພີ້ເນາະ. ຕອນນີ້ເປັນເວລາ 4 ໂມງຫຍັງ 4 ໂມງຫຍັງມາຮອດພີ້ລະ. ອຸ້ຍ ງາມອະ ວິວແບບທົ່ງນາເລີຍ ວິວຕິດພູເຂົາແບບນີ້ສວຍມາກ. ເຮີ້ຍ ງາມທຸກຄົນ. ນີ້ ໃຜພັກຢູ່ນີ້ ຕື່ນເຊົ້າມາກໍເຫັນບັນຍາກາດແບບນີ້ເລີຍ. ຄັກ ແຕ່ວ່າບັນຍາກາດຕົວຈິງຄືຮ້ອນ ເຫື່ອແຕກ. ຄັກເອີຍທຸກຄົນ ແຕ່ວ່າມັນຮ້ອນແດດນະຕອນນີ້ ຖ້າຕອນແລງໆເນາະ. ແມ່ນ ປະມານ 5-6 ໂມງໜ້າຈະສວຍງາມ. ທຸກຄົນ ເຮົາຈະມາກິນເຂົ້າຢູ່ນີ້ເນາະ. ນີ້ທາງໜ້າມັນຈະເປັນຮ້ານອາຫານ ເພາະວ່າເຮົາຈະພາໄຊຍາກິນເຂົ້າຢູ່ນີ້. ປ້າ ທຸກຄົນ ຄັກແຮງບັນຍາກາດ. ອຸ້ຍ ໜາວ ເອີຍ ໜາວວ່າຊັ້ນ ຮ້ອນ ຮ້ອນຈົນຂົນລຸກ. ນີ້ນະທຸກຄົນ ງາມ ບັນຍາກາດໄດ໋. ນີ້ ອັນນີ້ແຮງງາມ. ນອນນີ້ແຮງຊິຄັກເລີຍເນາະ. ໂອເຄທຸກຄົນ ດຽວຈະໄປສັ່ງອາຫານກິນເຂົ້າກ່ອນເນາະ. ດຽວນີ້ເຮົາກິນເຂົ້າແລ້ວທຸກຄົນ. ບໍ່ຄືເກົ່າ. ເອົາ ອຸ້ຍ ໜ້າແດງແທ້ ເສືອກກັດ. ກິນເບຍນະທຸກຄົນ ລິດຂອງເບຍລາວ. ອຸ້ຍ ລົດ. ປ້າ ບັກງາມ ໆ ມີກ້າງຫົວໃຈອີກ. ວິວແບບພູຜາທາງຫຼັງນະ ໂຄດງາມ. ອັນນີ້ເຂົາເຈົ້າບໍ່ໄດ້ຈ້າງຣີວິວເດ້ ແຕ່ວ່າມາທ່ຽວແລ້ວກໍເລີຍແບບຖ່າຍມານຳ. ໂມງນີ້ຄືໂມງທີ່ບໍ່ມີຄົນເລີຍເນາະ ເພາະວ່າທີ່ຈິງແຂກມັນ ເພິ່ນຕ້ອງກັບກ່ອນ 4 ໂມງແມ່ນບໍ່? ແຕ່ເຮົາ ແຂກຕ້ອງກັບກ່ອນ 4 ໂມງ ແຕ່ເຮົາຫັ້ນບໍ່ແມ່ນແຂກ ອັນນີ້ນະ ເຮົາມາຢາມເນາະ. ກໍຄືເຮົາມີເຈົ້າຖິ່ນຢູ່ນຳ. ອຸ້ຍ ເຮີ້ຍ ໄປດ້ວຍເຫລອ? ອ້າຍໄຊຍາຮອດພຸ້ນບໍ່ແມ່ນ 6 ໂມງເລີຍຫວາ? 30 ນາທີ. ເອົາ 30 ນາທີ ກະຕອນນີ້ກະ 5 ໂມງປາຍແລ້ວເດ້ ກະຊິຮອດ 6 ໂມງຢູ່ນີ້ 6 ໂມງຫຍັງ. ເອົາເມືອ ນີ້ທຸກຄົນ ຄວາມໃສຂອງນ້ຳນະ ເບິ່ງແມ. ມັນງຽບຄົນລະໃສເດ້ນ້ຳ. ເອີ ເຮືອໂຕນີ້ແມ່ນເຮືອອ້າຍເອງເລີຍບໍ? ແມ່ນລະ. ເຮົາເຮັດເອງບໍ? ແມ່ນລະ ກໍຄ່ອຍເຈາະ. ເຊື້ອລະໄດ້ຊື້ນຳເຂົາເຈົ້າ. ນີ້ນະທຸກຄົນ ກຽມກັບແລ້ວ ຟ້າກະເລີ່ມນີ້ ໄຄແຕ່ວ່າມື້ນີ້ຫັ້ນຝົນບໍ່ຕົກ. ມື້ວານນີ້ຫັ້ນປະມານນີ້ແຫຼະ ຝົນຕົກນະ 4 ໂມງ 5 ໂມງຝົນຕົກ. ໄປ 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 ບໍ່ມີຄົນແລ້ວ. ເອົາເປັນທີມສຸດທ້າຍ. ອັນຄົນຂັບລົດບໍ່ນັ້ນຕິ ບໍ່ເມົາຕິ ຄົນຂັບລົດ ຄົນຂັບເຮືອ. ແຕ່ວ່າຄົນນັ່ງເຮືອນີ້ເມົາ. ໂອ້ ເມືອນີ້ບໍ່ມີບ່ອນແວະເລີຍ. ໂອເຄ ສະຫຼຸຍເລີຍນະ. ໜ້າແດງໆ ຕັກນ້ຳອອກຈາກເຮືອ. ອີ ກຳລັງກັບແລ້ວທຸກຄົນ ເຮືອກຳລັງພັດໄປ. ນັ່ງຄັນນັ້ນເລີຍເນາະ. ມາຊົມບັນຍາກາດກ່ອນຂ້າມໄປເດ. ໄປ. ອັນນີ້ຮ້ອນ ບັດນີ້ເຮົາ ມັນຈະເປັນແບບວ່າຮ້ອນແລ້ວເຮົາກໍເຂົ້າໄປຫາເຢັນຊີ້ນະ ຮ້ອນໆ ເຢັນໆ ປະສົມກັນໄປ. ທຸກຄົນ ນ້ຳໂຄດແບບສົດຊື່ນອະ. ເຮົາມາແຕ່ຕົວນີ້ເນາະ. ແມ່ນ. ຂ້ອຍອາບນ້ຳຢູ່. ໜາວບໍ່? ເອີຍ ອ້າວ ໄປແລ້ວ ບາຍບາຍ. ລ່າສຸດບາຍບາຍຄວາຍ. ເຮີ້ຍ ມັນດຳນ້ຳລົງໄປແລ້ວ ຄວາຍດຳນ້ຳແລ້ວ. ກຽມເຂົ້າສູ່ຖ້ຳ. ມາແລ້ວ ຮອບນີ້ບໍ່ມີໝູ່ຮ່ວມທາງເດີ້ບັດນີ້. ຈະສາມຄົນໄດ້ບັດນີ້. ໄອ້ໄຊຍາຫົວ ຮອບນີ້ບໍ່ມີໝູ່ຮ່ວມທາງ ເພາະວ່າຮອບມື້ກີ້ນີ້ມີແບບເຮືອຂະບວນອື່ນເນາະ ແບບຂີ່ນຳໆໆກັນມາ ແຕ່ວ່າຮອບນີ້ບໍ່ມີແລ້ວເດີ້. ມາ ເຂົ້າມາແລ້ວ. ເປີດໄດ້ບັດນີ້. ຢູ່ໃສລະໂຄກ? ມືດແລ້ວເດີ້ບັດນີ້. ເສື້ອນ້ອງເພື່ອນ. ທຸກຄົນ ອອກມາຮອດນີ້ແລ້ວ ຮອດປາກຖ້ຳລະ. ທຸກຄົນໄດ້ຍິນສຽງຫຍັງບໍ່? ນັ້ນຄືແບບມັນເປັນສຽງນ້ຳຕົກຢູ່ທາງຫຼັງນີ້. ໂອ້ ກະເມື່ອຍເຕີບຢູ່ທຸກຄົນ ແບບບໍ່ໄດ້ອອກກຳລັງກາຍ ໄດ້ມາແບບເອັກເຊີໄຊ ແອັດເວັນເຈີໜ້ອຍໜຶ່ງ. ເປັນອີ່ຫຍັງທີ່ທ້າທາຍ ແບບຕົວເອງເຂົ້າໄປໃນຖ້ຳນະ ຮູ້ສຶກແບບຢ້ານເດ້ ແບບບໍ່ຮູ້ນະ ແບບມັນມືດ ແລ້ວມັນກະແບບຮູ້ສຶກວ່າມັນເປັນຕາຢ້ານ ທຸກຢ່າງໃນອ້ອມຂ້າງເປັນຕາຢ້ານ. ຖ້າມາໜ້ອຍຄົນກະບໍ່ຢາກມາປານໃດ ແບບຄືໃຫ້ມາຄົນດຽວອີ່ຫຍັງຊີ້ນະ ກະບໍ່ມາແນ່ນອນ ເພາະວ່າມັນເປັນຕາຢ້ານ. ແຕ່ວ່າໃຜທີ່ແບບມາກັບໝູ່ອີ່ຫຍັງຊີ້ນະ ອາລິສາວ່າກະໂອເຄ ມັນກະບັນຍາກາດກະແບບໜ້າຕື່ນເຕັ້ນ ແລ້ວກະຄັກກວ່າ ເພາະວ່າຈັ່ງຊັ້ນແຫຼະ ຄືແບບເວລາໄປທ່ຽວຕ້ອງໄປກັບໝູ່ນະທຸກຄົນ ຫຼືວ່າໄປກັບຄົນຮູ້ໃຈ ໄປກັບຄອບຄົວອີ່ຫຍັງຊີ້ນະ ໂອເຄ. ສຳລັບຄລິບນີ້ເນາະທຸກຄົນ ອາລິສາກະຊິຈົບຄລິບໄວ້ພຽງສ່ຳນີ້ເດີ້. ໃຜທີ່ມັກຄລິບນີ້ເນາະທຸກຄົນ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງອາລິສາສາວນ້ອຍວຽງຈັນນີ້ເດີ້. ເຮົາກະຊິມີຄວາມຮູ້ແດ່ ແລ້ວກະມີການທ່ອງທ່ຽວອີ່ຫຍັງແດ່ເນາະທຸກຄົນ ໃນສຳລັບຄລິບນີ້ເນາະ. ໃຜທີ່ມັກບັນຍາກາດແບບນີ້ກະສາມາດຄອມເມັນບອກອາລິສາໄດ້ເດີ້ ຫຼືວ່າຢາກໃຫ້ເຮັດຄລິບແບບນີ້ຫຼາຍໆ ກະຄອມເມັນບອກອາລິສາແດ່. ສຳລັບຄລິບນີ້ຂໍລາໄປກ່ອນເດີ້ ບາຍບາຍ. ຂອບໃຈ.